ມື້ນີ້ນ້ອງຊື່ທ້າວສານົນ ລາຊິນຕະສິດ ຈາກຫ້ອງ 4A. ນ້ອງຊື່ທ້າວພູວິນ ສຸລິຍະຈັນ. ນ້ອງທ້າວແຫຼມ ທານິນຄຳ 4A. ມື້ນີ້ເຮົາຈະມາເຮັດບົດລາຍງານວິຊາໄມໂຄຣຄອນໂທຣເລີ. ອຸປະກອນເປັນອະໄລ? ໄປເລີຍ. ເຊິ່ງໃນມື້ນີ້ເຮົາຈະມາເຮັດກ່ຽວກັບການຕວດຈັບການສັ່ນໄຫວເນາະ ໂດຍການໃຊ້ເຊັນເຊີຮ່ວມກັບ ESP32 ເນາະ ໄມໂຄຣຄອນໂທຣເລີ. ເຊິ່ງອຸປະກອນເຮົາຈະມີຫຍັງແດ່ ເຮົາຈະໄປເບິ່ງກັນເລີຍເນາະ. ເຊິ່ງອຸປະກອນທີ່ປະກອບມີ ESP32 ເນາະ ເປັນເມນບອດເພື່ອໃຊ້ໃນການສັ່ງການ. ຕໍ່ໄປຈະເປັນຈໍ LED ເນາະ ເພື່ອສະແດງຜົນຄ່າຂອງການສັ່ນເນາະ ແລະ ຕໍ່ມາກໍຈະແມ່ນເຊັນເຊີເນາະ ເຊັນເຊີຕວດຈັບການສັ່ນ ຈະນະ ໃຊ້ເປັນເມນໃນການຈັບຄ່າຂອງອຸປະກອນຕ່າງໆ. ຕໍ່ມາຈະເປັນຫຼອດ LED ສະແດງຜົນເນາະ ເພື່ອໃຊ້ສະແດງຜົນເມື່ອມີການສັ່ນ. ຕໍ່ໄປຈະເປັນສາຍຈຳເປີ ສາຍຈຳເປີເພື່ອອັນເຊື່ອມຄ່າຕໍ່ກັນລະຫວ່າງເມນບອດກັບອຸປະກອນຕ່າງໆ. ສ່ວນອັນສຸດທ້າຍຈະເປັນຕົວ R ເນາະ ເປັນຄວາມຕ້ານ ເພື່ອບໍ່ໃຫ້ກະແສຜ່ານແຮງຫຼາຍເກີນໄປ. ຕໍ່ໄປຈະແມ່ນການປະກອບຊິ້ນສ່ວນຕ່າງໆເນາະ ລົງໄປໃນແໜ້ນ ເພື່ອເຮັດການທົດລອງເນາະ. ເຮົາຈະເອົາຈໍ LED ໃສ່ລົງໄປ ຈາກນັ້ນໃສ່ເຊັນເຊີການສັ່ນສະເທືອນລົງໄປ. ຈາກນັ້ນຈະເປັນຫຼອດ LED ເນາະ ຫຼອດສະແດງຜົນ ເຮົາຈະວາງໄວ້ຫ່າງໆແດ່ ເພື່ອເຮົາຈະໄດ້ສັງເກດງ່າຍ. ຄ່າບວກຈະເປັນຂາຍາວເນາະ ສ່ວນຄ່າລົບຈະເປັນຂາສັ້ນ. ອັນສຸດທ້າຍຈະເປັນການໃສ່ R ຄວາມຕ້ານເນາະ ເພື່ອບໍ່ໃຫ້ກະແສຜ່ານເຂົ້າໄປໃນຫຼອດໄຟແຮງຫຼາຍເນາະ ມັນຈັ່ງມີຄວາມທົນທານຕໍ່ຫຼອດໄຟ ຈັ່ງບໍ່ໄດ້ຮັບກະແສຫຼາຍເກີນໄປ. ຈາກນັ້ນເນາະ ເຮົາກໍໄດ້ຍ້າຍຈໍ LED ລົງມາເນາະ ເພາະວ່າເຮົາໃສ່ເບື້ອງເທິງແລ້ວມັນຈະປີ້ນກັນ ກໍເລີຍຍ້າຍລົງມາລຸ່ມເພື່ອໃຫ້ເບິ່ງງ່າຍ ແລ້ວກະສາຍຈະບໍ່ຫຍຸ້ງເຫຍິງເນາະ. ຕໍ່ໄປເຮົາຈະເປັນການຕໍ່ສາຍຈຳເປີເຂົ້າໄປກັບອຸປະກອນຕ່າງໆເນາະ ຕາມໂຄດທີ່ເຮົາໄດ້ຂຽນໄວ້. ຈາກນັ້ນກະຣັນຄອມເນາະ ຣັນເລີຍ ຣັນຄອມເລີຍ. ໂອເຄ ຫຼັງຈາກທີ່ເຮົາຣັນໂຄດແລ້ວ ລະບົບກໍຈະຂຶ້ນມາແບບນີ້ເນາະ ຈະມີໄຟແຈ້ງເຕືອນຕ່າງໆເນາະ. ເມື່ອເຮົາຈະທົດສອບການສັ່ນໂດຍການແຕະ ຫຼືວ່າການກົດໄປທີ່ເຊັນເຊີ ເມື່ອເຊັນເຊີເຮັດວຽກເນາະ ຫຼອດໄຟເຮົາຈະຫຸ່ງ ແລະ ໜ້າຈໍ LED ກໍຈະເປັນເລກ 1 ເນາະ. ມັນຈະສະຫຼັບກັນ ເມື່ອບໍ່ທຳງານຈະເປັນເລກ 0 ແລະ ເມື່ອເຊັນເຊີທຳງານ ຫຼືວ່າມີການສັ່ນ ມັນຈະເປັນເລກ 1 ແລະ ຫຼອດໄຟຂອງເຮົາກໍຈະຫຸ່ງຂຶ້ນແບບຕາມພາບເລີຍເນາະ. ເຊິ່ງການທົດລອງນີ້ກະສາມາດນຳໃຊ້ໄດ້ຫຼາຍຢ່າງເນາະ ທາງດ້ານການຕວດຈັບການສັ່ນ ບໍ່ວ່າຈະເປັນການສັ່ນ ການຂະໂມຍ ຫຼືວ່າແຜ່ນດິນໄຫວ, ຕຶກອາຄານຕ່າງໆເນາະ ສາມາດນຳໃຊ້ຕົວຈິງໄດ້.